ສະບາຍດີ, ຂ້າພະເຈົ້າຊື່ ຫວາມິງລໍ ຮຽນສາຂາຄະນິດສາດ ປີ 4. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດພາກທີ 1 ຂອງວິຊາແສງສະຫວ່າງ, ຊຶ່ງເປັນແນວໃດນັ້ນ ເຮົາຈະມາຕິດຕາມໄປພ້ອມໆກັນ. ຂໍ້ 1 ເສົາອັນໜຶ່ງສູງ 3.5 ແມັດ ຕັ້ງຢູ່ໜ້າດິນພຽງ ແລະ ນອນຕາມທີ່ຕັ້ງ ມີເງົາຍາວ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາຂອງຕາເວັນ ໂດຍປຽບທຽບໃສ່ໜ້າດິນ. ຖ້າເສົາມີລວນສູງດັ່ງກ່າວ ແລະ ຕາເວັນຢູ່ລະດັບອັນຟາ ໂດຍປຽບທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ຈາກບົດແລກເນາະ ເຮົາຈະມີລວນສູງໂຕນີ້ຍາວ 3.5 ແມັດ ແລະ ເຮົາຈະມີເງົາຂອງລວນສູງນັ້ນຍາວຢູ່ 5 ແມັດ ແລ້ວເຮົາຈະຊອກຢູ່ອັນຟາກັບຂັ້ນກົງສາຂອງໂຕນີ້ ຊຶ່ງເຮົາຈະໝາຍສັນຍະລັກດ້ວຍ x ເຮົາຈະມາຊອກອັນຟາ ຊຶ່ງອີງຕາມຮູບເປັນຮູບສັນເຈດສາດ ແລ້ວເຮົາຈະມີຕາມຂອງມູນອັນຟາເທົ່າກັບຂັ້ນກົງໜ້າສ່ວນໃຫ້ຂັ້ນຕິແປະ. ດັ່ງນັ້ນເຮົາຈະໄດ້ຕາມຂອງອັນຟາເທົ່າ 0.7 ດັ່ງນັ້ນອັນຟາເກືອບເທົ່າ 36 ອົງສາ. ດັ່ງນັ້ນເຮົາຈະກຳນົດວ່າເທົ່າອັນຟາເທົ່າ 36 ອົງສາ. ເຮົາຈະມາຊອກຄ່າຂອງ e ເນາະ ເຮົາຈະອີງຕາມຫຼັກເກນພີທາກໍຣຂອງຮູບສັນເຈດສາດເນາະ. ແລ້ວເຮົາຈະໄດ້ x ກຳລັງສອງເທົ່າກັບ l ກຳລັງສອງບວກ h ກຳລັງສອງເນາະ. ແລ້ວເຮົາຈະແທນຄ່າຕົວເລກໃສ່ ແທນຄ່າຕົວເລກໃສ່ ແລ້ວເຮົາຈະໄລ່ຖອນ 5 ອອກ ໄດ້ 6.103 ເນາະ ແລ້ວ x ຈະເທົ່າ 6.103 ແມັດ. ແລ້ວເຮົາຈະສະຫຼຸບວ່າອັນຟາ ຫຼືວ່າມຸມເທົ່າກັບ 36 ອົງສາ ແລ້ວເງົາຂອງມັນຈະຍາວຢູ່ 6.103 ແມັດເນາະ.